ວ່າ 10 ບາດເດ້ ບວກ 10 ບາດເນາະ. ນີ້ສະແດງວ່າມີເສຍ ໂອ້ ໂອ້ ແນະນຳວິທີໂຍນກັນເດີ. ໄວ້ລຸກອອກຈາກຕັ່ງເດີ. ໄດ້ ໄດ້. ເຂົ້າໄປດຽວ ສີແດງມັນຄື ເຈົ້າດຶງເອົາ ເຈົ້າດຶງເອົາ ດຶງ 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 ເຂົ້າໄປຈັກນີ້ ມີທັກສະທີ່ສຸດໃນບ້ານນີ້ເດ້ ເລີ່ມຄື ແງນ ແງນ. ເອົາອີກບໍ່? ສອງ ສອງ ເກສອງ ບ້ານສອງ. ຢູ່ທາງໜ້ານີ້ມີໂຕະສີ່ໜ່ວຍເດີ ແຕ່ລະໜ່ວຍຫ່າງກັນ 1 ແມັດ ແລ້ວເຮົາຈະບອກກັນວ່າຊັ້ນ ແລ້ວອາຈານກໍລຸກໆໄປເບິ່ງວ່າຊິຮອດສີ່ໂຕະບໍ່ເນາະ. ຄືອັນນີ້ນີ້ຄືທຸກຢ່າງເອົາອອກເນາະ? ບໍ່ ບໍ່ອອກ ເພາະວ່າອາຈານເບິ່ງເລີຍ ເຮົາຈະສັງເກດເບິ່ງເລີຍວ່ານ້ຳໜັກມືຕ່າງໆນີ້ຈະມີຄວາມແຕກຕ່າງ ຕ້ອງຖ່າຍ ຄືຂອງເຂົາເຈົ້າບໍ່ໄດ້ອອກເນາະ ເອົາມາເລີຍເນາະ. ເອົາຖ່າຍໄປນີ້. ເລີ່ມເລີຍເນາະ. ບໍ່ແມ່ນໜ້າກາກຳຝາເລີຍນີ້ ບໍ່ເຫັນເລີຍ. ເອົາ ເລີ່ມເລີຍ. ຍຳມຸນ. ບໍ່ ມາໂຕ ມາໂຕ ອາຈານ. ບໍ່ເຫັນດີເດ້ມັນເນາະ. ເບິ່ງເຂົ້າມາເລີຍ. ມາເລີຍຄັບ ມາເລີຍຄັບ ມາເລີຍ ມາເລີຍ. ມາອີກ ມາອີກ ມາອີກ. ເຈົ້າ ໂອເຄເນາະ ຍັງອີກ ຍັງອີກ ອາຈານ ຍັງອີກ. ຄືສົມມຸດຄົນຜິດກັນ ບໍ່ເຫັນດີກັບປ້າຍເນາະ. ນີ້ ຂໍຝາກຕິ ຂອອາຈານ. ແມ່ນເນາະ. ນີ້ ຂອບໃຈອາຈານເນາະ. ອາຈານຖະໜັດເລື່ອງພາກ ແຕ່ລະແຕ່ຍົກຂຶ້ນທາງ ໃສ່ເຂົ້າ ໃສ່ເຂົ້າ. ຄືອາຈານ ຄືຄົນຜິດກັນເນາະ. ອາຈານເປັນສາຍຕົ້ນກ່ອນ. ໂອເຄ ຖ້າບໍ່ມີໄມ້ນີ້ ອາຈານ ສົມມຸດໃຫ້ອາຈານຍ່າງນີ້ ຊິຮອດບໍ່ 10 ບາດ? ໂດດ ໂດດເອົາເນາະ. ແມ່ນ ຄົນພິການຂາ ເຂົາເຈົ້າກະໂດດເອົາ ໃສ່ໂດດ ແຕ່ວ່າຄັນວ່າໂດດຢູ່ທາງຕະຫຼາດ ໄປເຈີມື້ໜຶ່ງລົງຫົວຟາດເນາະ. ໂດຍ ຂອບໃຈຫຼາຍໆເນາະ. ມາ ທາງນີ້ອາຈານວຽງ ອາຈານສີທົນຈະບອກຊ້າຍຂວາ ຊ້າຍຂວາ ຕົວນັ້ນເນາະ ອາຈານຊິຍ່າງໄປແຕ່ເກົ່າ ເບິດໜຶ່ງເນາະ. ນີ້ປ້ອງສອງ ຕົວນັ້ນມາ ຕົວທີ່ເຮົາ ລາວເຊຍລາວ ຕົວນັ້ນນະ ຕົວນັ້ນ ຕົວທີ່ເຮົາລາວເຊຍລາວ ເປັນຕົວຊິງຈິງເຮົາເກດອນ ຕົວເຈຜິດກັນເນາະ. ຕົວນັ້ນຕົວນາຮົງຮົງກໍນັນຕອນ ລາວເຊຍລາວ. ມາອາຈານ ມາເລີຍອາຈານ ຍ່າງຊື່ ຍ່າງຊື່ໆ ມາເລີຍອາຈານ ຊື່ໆ ຊື່ໆ ຟັງສຽງອາຈານ ສຽງນີ້ອາຈານ ສຽງຢູ່ທາງນີ້ອາຈານ ສຽງ ສຽງ ສຽງ. ຕອນນີ້ແບບຂອງແທ້ເລີຍເນາະ ການຟັງສຽງຊ້າຍຂວາ ຊ້າຍຂວາ ເວລາໃຊ້ຄົນພິການຫຼາຍ. ເບິ່ງໄດ້ສູ້ເດີ ແມ່ນແຫຼະ.